ເຮົາໄດ້ໂພສລົງກ່ຽວກັບແອັບໂຕນີ້ເນາະ ກໍຄື Bitkick ເນາະ. ມັນເປັນແອັບຊື້ຂາຍຫຼຽນສະກຸນຄຣິບໂຕຢູ່ໃນລາວເຮົາເນາະ ໜ້າຈະເປັນຂອງຄົນລາວນັ້ນລະ. ຕາມທີ່ເຮົາຊື້ຜ່ານມາກໍຄືແອັບນີ້ນະ ເວລາເຮົາຊື້ນີ້ເຮົາຕ້ອງໃຊ້ແອັບໂຕນີ້ເນາະ ກໍຄືຈ່າຍຜ່ານທະນາຄານຂອງ JDB ເນາະ ທະນາຄານຮ່ວມພັດທະນາເທົ່ານັ້ນເນາະ. ພວກ BCA1 ບໍ່ໄດ້ເນາະ ເພາະວ່າມັນບໍ່ມີຕົວເລືອກຢູ່ໃນນັ້ນເນາະ. ສ່ວນພວກອັນນ່າ ອີ່ຫຍັງກໍເອີ້ນ ພວກ Binance ນະ ມັນສາມາດຈ່າຍຜ່ານ BCA1 ໄດ້ ເຮົາເຄີຍເຮັດຄລິບໃນເມື່ອກ່ອນໆເນາະ. ແລ້ວແຕ່ທ່ານຜູ້ຊົມສະດວກໃຊ້ວິທີໃດໄປລອງເບິ່ງເນາະ ຖ້າວ່າຢາກລອງຢາກສຶກສາຊື້ໜ້ອຍໄດ້ເນາະ ເຂົາບໍ່ໄດ້ຈຳກັດອີ່ຫຍັງປານນັ້ນເນາະ. ອັນດັບແລກເຮົາກໍຕ້ອງໂຫຼດແອັບນີ້ມາກ່ອນ Bitkick ເນາະ ໂຫຼດໃນ Play Store ຫຼື App Store ໄດ້ເນາະ. ໂຫຼດມາແລ້ວກໍສະໝັກກ່ອນ ວິທີການສະໝັກກໍງ່າຍໆ ກົດລົງຊື່ເຂົ້າໃຊ້ເນາະ ລົງສະໝັກແລ້ວກໍໃສ່ຂໍ້ມູນຕາມທີ່ເຂົາຖາມເນາະ. ເອກະສານທີ່ໃນການຢືນຢັນມັນອາດຈະເຮົາຕ້ອງໃຊ້ກໍຄື ມີພາສປອດ ຫຼືວ່າບັດປະຈຳໂຕ ຫຼືວ່າໃບຂັບຂີ່ ສາມຢ່າງເນາະ ຢ່າງໃດຢ່າງໜຶ່ງເນາະ ບໍ່ຈຳເປັນຕ້ອງມີສາມຢ່າງ. ແລ້ວກໍເຮັດຕາມຂັ້ນຕອນເຂົາ ໃຫ້ມັນສະໝັກໃຫ້ມັນຜ່ານກ່ອນ. ຫຼັງຈາກເຮົາສະໝັກຜ່ານແລ້ວ ເຮົາເຂົ້າມາເນາະ ຄລິກເຂົ້າໄປໃນຮູບຄົນເນາະ ມັນກໍຈະມີຄຳວ່າ Verify ສຳເລັດເນາະ ກໍຄືຢືນຢັນແລ້ວ ກໍຄືເຮົາສະໝັກສຳເລັດແລ້ວເນາະ. ຢາກໃຊ້ພາສາລາວເນາະ ຄລິກເຂົ້າໄປໃນຕັ້ງຄ່າເໝືອນເດີມ ເລືອກອັນພາສາຊິວະ Language ເນາະ ເລືອກເປັນອັກສອນລາວເນາະ. ມັນອາດຈະແປບໍ່ໄດ້ທຸກໂຕ ບາງທີເຮົາເຄີຍໃຊ້ແອັບພາສາອັງກິດແລ້ວ ເຮົາມາອ່ານໂຕນີ້ມັນຢາກງົງໆເນາະ. ຄລິກໄປທີ່ຊື້ຂາຍເນາະ ຫຼັງຈາກມາຄລິກໜ້າໂຮມກ່ອນ ມາໃນນີ້ເຮົາຕ້ອງພິມຫຼຽນທີ່ເຮົາຢາກຈະຊື້ ຢ່າງເຊັ່ນນິຍົມທີ່ສຸດກໍຄື USDT ເນາະ ຫຼືວ່າຢາກຈະຊື້ Bitcoin Ethereum ໄດ້ເໝືອນກັນເນາະ ແຕ່ວ່າເຮົາຊື້ເປັນ USDT ເຂົ້າໄປກ່ອນ ແລ້ວຄ່ອຍເອົາ USDT ໄປແລກເປັນຫຼຽນ Bitcoin ແລກເປັນ Ethereum ແລກອື່ນໆ ຫຼືວ່າເອົາໄປໂອນ ຈ່າຍຄ່າບໍລິການອື່ນໆໄດ້ເນາະ ມັນຈະງ່າຍກວ່າ ເພາະວ່າ USDT ມັນປຽບສະເໝືອນຕົວກາງ ກໍຄືຄ້າຍໆດຽວກັບ US ໂດລາ ຫຍັງປະມານນັ້ນເນາະ ມູນລະຄ່າມັນທຽບເທົ່າ US ໂດລາ ເວລາເຮົາໄລ່ມັນຈະໄດ້ງ່າຍເນາະ ເຮົາຈະໄດ້ເຂົ້າໃຈງ່າຍນະ. ພິມໃນນີ້ USDT ເນາະ USDT ຄລິກເຂົ້າໄປ ກົດສະຫຼັບກ່ອນ ຫຼືວ່າຄລິກໃນເທິງກ່ອນ ໂຕເທິງນີ້ມັນຍັງເປັນ US ໂດລາເນາະ ສ່ວນຢູ່ລຸ່ມເປັນ USDT ເນາະ ແລ້ວກໍເລືອກເປັນ Fiat ທາງຂ້າງໆນີ້ນະ ແລ້ວກໍເລືອກເປັນສະກຸນລາວເນາະ. ຖ້າວ່າຍັງບໍ່ທັນມີລາວໂຊຂຶ້ນມາ ໃຫ້ມາພິມໃນນີ້ LAK ສະກຸນລາວກີບເນາະ ຄລິກເຂົ້າໄປເນາະ. ຫຼັງຈາກເຮົາຄລິກແລ້ວ ມັນຈະເດ້ງຂຶ້ນມາແທນໂຕ US ໂດລາຢູ່ເທິງເນາະ ມາກົດສະຫຼັບເນາະ ເພາະວ່າເຮົາຢາກຈະເອົາເປັນເງິນຫຍັງຂຶ້ນກ່ອນກໍໄດ້ເໝືອນກັນນະ ແລ້ວແຕ່ສະດວກ ແຕ່ເຮົາຈະໃຫ້ USDT ຂຶ້ນກ່ອນ ແລ້ວກໍພິມຈຳນວນທີ່ເຮົາຢາກຈະຊື້ ຢ່າງເຊັ່ນ ເຮົາຢາກຈະຊື້ອັນ 50 ຫຼຽນເນາະ ຢ່າງເຊັ່ນນະ 50 ຫຼຽນມັນຖືກເທົ່າໃດ ມັນຖືກ 1 ລ້ານເນາະ 1,071,000 ເນາະ. ເລດມັນກໍບອກວ່າ 21,000 ໝາຍເຖິງ 1 USDT ຕໍ່ 21,434 ເນາະ 34 ກີບ ມັນອາດຈະມີຄ່າບໍລິການເດ້ ມັນຈະບອກຂັ້ນຕອນຖັດໄປ. ຫຼັງຈາກເຮົາໃສ່ຖືກຕ້ອງແລ້ວກໍຄລິກຖັດໄປເນາະ ເຮົາຕ້ອງມີເງິນສ່ຳນັ້ນເດ້. ມາໃນນີ້ທ່ານຜູ້ຊົມຄົນທີ່ຍັງບໍ່ທັນໄດ້ຜູກຈັກເທື່ອ ມາຊື້ຄັ້ງແລກ ມັນກໍຈະໃຫ້ເຮົາປ້ອນ ມັນຈະຖາມຂໍ້ມູນກ່ຽວກັບບັນຊີເຮົາ ເຮົາໄປເບິ່ງໃນບັນຊີຮ່ວມພັດທະນາຂອງເຮົາ ແລ້ວກໍມາປ້ອນໃນນີ້ເນາະ. ແຕ່ອັນນີ້ເຮົາເຄີຍປ້ອນແລ້ວ ມັນກໍເລີຍມາໃຫ້ມັນຕິກຖືກແລ້ວເນາະ. ຖ້າວ່າໃຜຍັງບໍ່ທັນອັນນັ້ນ ໃຫ້ເບິ່ງໃນນັ້ນແລ້ວກໍມາປ້ອນນະ. ຖ້າບໍ່ເຂົ້າໃຈຕົວຫຍັງກໍຄ່ອຍຖາມອີກທີໜຶ່ງນະ ເຮັດຕາມສະເຕັບກ່ອນ ຖ້າວ່າບໍ່ເຂົ້າໃຈແລ້ວຄ່ອຍຖາມ. ຫຼັງຈາກນັ້ນປ້ອນແລ້ວມັນກໍໃຫ້ເຮົາຄລິກຕໍ່ໄປເນາະ. ຫຼັງຈາກນັ້ນເຮົາປ້ອນແລ້ວເດ້ ເດ້ງມາໃນນີ້ເນາະ ມັນກໍຈະບອກວ່າ ອັນນີ້ມັນມີຄ່າບໍລິການຢາກຫຼາຍເນາະ ກໍຄືມັນຈະລົບໄປ 1 ໂດລາກວ່າ ເພາະວ່າ 50 ເຮົາໄດ້ຈິງແທ້ແຕ່ 48.99 ຫຼືວ່າເຮົາຊິໄລ່ງ່າຍໆ ຄືມັນຫັກໄປ 1.009 ເນາະ ກໍຄື 1 ໂດລາລະງ່າຍໆເນາະ 1 ໂດລາກໍຄື 20,000 ຄ່າບໍລິການ. ຖ້າວ່າໂອເຄເນາະ ບໍ່ໄດ້ຊີຣຽສອີ່ຫຍັງປານນັ້ນກໍກົດຊື້ ຖ້າວ່າບໍ່ຢາກຊື້ແລ້ວ ໂອ້ຍ ເສຍປຽບເນາະ ມັນເສຍຄ່າບໍລິການ 20,000 ບໍ່ຢາກຊື້ກໍບໍ່ຕ້ອງກົດໄປເນາະ. ຖ້າວ່າຢາກຈະຊື້ກໍກົດຍອມຮັບ ແລ້ວກໍກົດຖັດໄປ. ດຽວມັນໃຫ້ສະແກນເນາະ ບາດນີ້ເນາະ ເຮົາກໍແຄປເອົາໂຕນີ້ເນາະ ແຄປຮູບໂຕນີ້ ຫຼືວ່າດາວໂຫຼດ ຄລິກດາວໂຫຼດໃນນີ້ກໍໄດ້ເນາະ ເພື່ອເປັນການດາວໂຫຼດ QR ໂຕນີ້ ແລ້ວກໍມາໃນແອັບໂຕນີ້ຂອງເຮົາເນາະ ແອັບທີ່ເຮົາ ບັນຊີທີ່ເຮົານີ້ ຄລິກສະແກນເນາະ. ຢ້ຳນະ ຕ້ອງເປັນບັນຊີໂຕນີ້ນະ ບັນຊີ JDB ເນາະ ຮ່ວມພັດທະນາ ແລ້ວກໍຄລິກໄປທີ່ສະແກນ ແລ້ວກໍເລືອກ QR ຂອງເຮົາ. ແປັບໜຶ່ງ ລັອກອິນໃໝ່ແປັບໜຶ່ງ ເປີດໄວ້ນານໂພດ. ນີ້ສະແກນບາດນີ້ ເດ ມັນບອກວ່າເຮົາມີເງິນຕອນນີ້ຢູ່ 1,200,000 ໄປເນາະ. ເດ ມັນກໍຈະບອກວ່າ Bitkick ສຳເລັດເນາະ ສຳເລັດແລ້ວກໍເຮົາຢາກຈະເຊັບໄວ້ກໍໄດ້ນະ ເຜື່ອມີບັນຫາ. ແຕ່ຈິງມັນບໍ່ມີບັນຫາ ຫຼັງຈາກມັນສຳເລັດແລ້ວ ມັນກໍຈະ ຄຳສັ່ງມັນຈະທຳງານໂອໂຕ້ຢູ່ໃນຝັ່ງນັ້ນ ເຂົ້າໃຈຄວາມໝາຍນະ. ທີ່ຈິງມັນເຊັບໄວ້ແລ້ວເນາະ ແອັບນີ້ເນາະ. ຫຼັງຈາກນີ້ມາໃນເບິ່ງໃນ Bitkick ນີ້ເນາະ ດຽວມັນຈະ ໂຕນີ້ມັນຈະຫາຍໄປເນາະ ຫຼືວ່າບໍ່ແນ່ໃຈວ່າເວລານີ້ມັນໄດ້ບໍ່ ເວລານີ້ເນາະ ເພາະວ່າ 11 ໂມງກາງຄືນ. ການຊຳລະ QR ຜ່ານ JDB ທີ່ຜູກກັບບັນຊີທ່ານເທົ່ານັ້ນເນາະ. ຫາກທ່ານເປັນບັນຊີອື່ນທີ່ບໍ່ໄດ້ຜູກໄວ້ ລາຍການຈະບໍ່ສຳເລັດເນາະ. ທ່ານຕ້ອງໄດ້ດຳເນີນການຂໍເງິນຄືນເນາະ. ມັນອາດຈະມີວິທີການ ໃນກໍລະນີທ່ານຜູ້ຊົມໄປເອົາບັນຊີຄົນອື່ນ ແບບວ່າຢ່າງເຊັ່ນ JDB ເໝືອນກັນ ມາສະແກນບໍ່ໄດ້ເນາະ ເຮົາຕ້ອງໄດ້ຂໍເງິນຄືນ. ໃຫ້ຊື້ໜ້ອຍໆກ່ອນ ຈັກ 10 ໂດລາກໍໄດ້ເນາະ ເພາະວ່າຕອນແລກໆເຮົາຊື້ແຕ່ເທົ່າໃດນະ ໜ້າຈະ 8 ໂດລາ ແຕ່ວ່າເຮົາໄດ້ຕົວຈິງປະມານ 7 ໂດລາກວ່າເນາະ. ຄືບໍ່ທຳງານເນາະ ແປັບໜຶ່ງ. ເດ ສຳເລັດແລ້ວເນາະ ມັນບອກສຳເລັດແລ້ວເນາະ ນີ້ສຳເລັດແລ້ວ ເພາະວ່າມັນຊ້າໂພດ. ມັນສຳເລັດແລ້ວ ມາເບິ່ງໃນນີ້ເນາະ ກີ້ນີ້ເຮົາຊື້ກັບ ເມື່ອກ່ອນເຮົາຊື້ໄປ 8 ໂດລາເນາະ ເຮົາກໍຈະຖືກຫັກໄປ 1 ໂດລາເໝືອນກັນ ມັນຈະໄດ້ແຕ່ 7 ໂດລາເນາະ ແຕ່ວ່າເຮົາໄປຊື້ບິດຄອຍ ມັນກໍເລີຍໄດ້ກຳໄລຂຶ້ນມາປະມານ 9 ໂດລາແລ້ວເດ້. ເຫັນບໍ່ ເຮົາຊື້ກີ້ນີ້ມັນກໍຈະຂຶ້ນມາເນາະ ຈາກ 50 ມາບວກກັບໂຕເກົ່າທີ່ເຮົາມີ ກໍຄື 8 ເນາະ ເປັນ 58 ເນາະ. ທີ່ຈິງເຮົາໄດ້ກີ້ນີ້ຢູ່ 49 ເນາະ ເພາະວ່າເຮົາມີໂຕເກົ່າຢູ່ໃນນີ້ 9 ມັນກໍເລີຍຍັງເຫຼືອ 58 ເຂົ້າໃຈຄວາມໝາຍນະ? ໂອເຄນະ ຈົບນະ.